ແລ້ວເຮັດອັນນີ້ອີກ ທ່ຽວໄປທ່ຽວມາ ໂອ້ຍ ໝູ່ວັນກ່ອນນັ້ນກໍມາໂຮງບານ ເມື່ອໜູຂີ່ລົດກັບປານນີ້ ແມ່ນ ມື້ນີ້ກໍມາອີກ ມື້ຮືກໍມາອີກ ເມົາລົດກໍບໍ່ງ່າຍນະ ຈັກຊິວ່າ ເອົາລະ ນີ້ກໍໂອເຄລະ ຕົກໃຈນຳຫຼາຍເຕີບຢູ່ ວ່າຢ້ານມັນດູດເລືອດບໍ່ໄດ້ຫຍັງ ໃສ່ນ້ຳກິນມາເຈົ້າ ໃຫ້ລາວນີ້ນ້ຳ ຂ້ອຍຈິບນີ້ເດີ ບາງຄົນວ່າບໍ່ໄດ້ຍ່ຽວບໍ ບາງຄົນບໍ່ໄດ້ຍ່ຽວເລີຍວ່າຊັ້ນ ແຕ່ວ່າກໍຢູ່ໄດ້ ອອກນຳເຫື່ອບໍ ເຫື່ອ ກ່ຽວກັນເພິ່ນ ຄວາມໝາຍວ່າບໍ່ໄດ້ ແທບຈະວ່າບໍ່ໄດ້ກິນນ້ຳເລີຍຫັ້ນນະ ກິນພໍດີໃຫ້ມັນລ້າງປາກຊື່ໆ ແຕ່ແມ່ຕູ້ລາວພັດຍ່ຽວເລື້ອຍໆຢູ່ ແຕ່ອອກເທື່ອລະໜ້ອຍ ບໍ່ຫຼາຍ. ກຳລັງເດີນທາງ ກຳລັງເດີນທາງ ຈຶກໆ ມາແຕ່ 7 ໂມງປາຍ ພີ່ນ້ອງເອີຍ ຈົນຮອດ 7 ໂມງແລງຄັບ ພໍດີ ຮອດຂວບ. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ທັກທາຍສະບາຍດີຕອນເດິກໆເນາະ. ແມ່ນ ມື້ນີ້ກະເລີກວຽກມາກະນັ່ງເບິ່ງຄລິບ ແມ່ຕູ້ໄປຫາໝໍ ພີ່ນ້ອງເອີຍ ປ່ຽນກັນກັບບ່າວລີໄປຟອກໄຕ ກະເຈີບັນຫາຫຼາຍຢ່າງ ມື້ນີ້ກະໄປ ແລ້ວກະດູດເລືອດບໍ່ອອກ ເສັ້ນມັນຕັນ ໃຫ້ໝໍແກ້ໃໝ່ອີກ ກະຄ່ອນຂ້າງທີ່ຈະເມື່ອຍ ແລະ ລາວກະຫຼາຍຢ່າງຫຼາຍແນວເນາະ ພີ່ນ້ອງເນາະ. ກະຖືວ່າສູ້ມາຫຼາຍເຕີບຢູ່ ບ່າວຕຽງກະ ໂອ້ ເມື່ອຍນຳ ເປັນຕົ້ນແມ່ ພີ່ນ້ອງເອີຍ ທັກທາຍສະບາຍດີເດີ ພີ່ນ້ອງເດີ. ອີ່ຕົນແມ່ຕອນເວລາໄປຟອກແລ້ວ ລາວກະເມື່ອຍແລ້ວ ລາວກະທໍ້ແຫຼະ ຕູ້ແມ່ກໍໄດ້ ແຕ່ຈັກຊິເຮັດແນວໃດພີ່ນ້ອງເນາະ ເປັນໂລກອັນນີ້ມັນກະຄ່ອນຂ້າງທີ່ຈະທໍລະມານ ຢ່າງທີ່ຫຼາຍຄົນເພິ່ນບອກ ເພິ່ນແນະນຳວ່າມັນກະ ບໍ່ຈັກຄວາມເວົ້າ ບ່າວຕຽງກະເມື່ອຍ ພີ່ນ້ອງ ໄດ້ແຕ່ເມື່ອຍ ແລ້ວກະໃຫ້ກຳລັງໃຈຕູ້ແມ່ ພາໄປຈົນສຸດຄວາມສາມາດພຸ້ນແຫຼະ ໄປເຮັດໄປຟອກ ເພິ່ນມີວ່າແນວໃດມັນດີໆ ຫຍັງກະເຮົາກະຫາມາໃຫ້ແມ່ກິນ ເພິ່ນແນະນຳສິ່ງດີໆກະເຮັດ ເພື່ອທີ່ຢາກໃຫ້ແມ່ຢູ່ນຳເຮົາທີ່ສຸດ ພີ່ນ້ອງເອີຍເນາະ ເພື່ອຊິໃຫ້ເພິ່ນຢູ່ນຳເຮົາໄດ້ດົນທີ່ສຸດນັ້ນແຫຼະ ເຮົາກໍບໍ່ຈັກຄວາມຊິວ່າ. ບ່າວລີພາໄປ ບ່າວຕຽງກໍວ່າຊິລົງມາປູກກາເຟ ພີ່ນ້ອງເອີຍ ມື້ນີ້ກໍໄດ້ມາຮອບນີ້ ແລ້ວກໍລົງມາເບິ່ງນຳ ເພາະວ່າມີໃຫ້ນ້ອງເມກເບິ່ງ ກະບ່າວຕຽງກະເນາະ ຄິດເຫັນໃຈນ້ອງເພິ່ນ ເພາະວ່າຕ້ອງ ກະເມື່ອຍ ກະລົງມາເບິ່ງນຳກັນອີກຕົນ ບ່າວຕຽງກໍໄດ້ໃຫ້ບ່າວລີເບິ່ງປ່ຽນເນາະ ກໍປ່ຽນກັນເບິ່ງຫັ້ນແຫຼະ ເຮັດແນວໃດ ກະເພາະວ່າບ່າວຕຽງກະ ຮອບກ່ອນນັ້ນກະຢູ່ອາທິດໜຶ່ງ ໃຫ້ບ່າວລີໄປເຊໂປນ ພີ່ນ້ອງເອີຍ ກະມັນຕ້ອງປ່ຽນກັນແບບນີ້ນະ ບ່າວຕຽງໄປ ບ່າວລີກໍຢູ່ ບ່າວລີຢູ່ ບ່າວຕຽງກໍໄປ ເພາະວ່າມັນຟອກໄຕນີ້ ມັນກໍຕ້ອງໄປຟອກທຸກອາທິດ ອາທິດລະຫຼາຍເທື່ອພ້ອມນະ. ບັດນີ້ກໍແຮ່ງໄດ້ຍິນບ່າວລີສົ່ງມາບອກວ່າອາທິດໜຶ່ງໝໍໃຫ້ໄປຟອກສາມເທື່ອ ມັນກໍແຮງຖີ່ເຂົ້າ. ແມ່ກໍເມື່ອຍພີ່ນ້ອງເອີຍ ເພາະວ່າຟອກໄຕໃໝ່ໆ ທຸກສິ່ງທຸກຢ່າງມັນກໍຍັງບໍ່ລົງລັອກລົງລອຍ. ກໍຍອມຮັບວ່າເມື່ອຍຢູ່ ຕູ້ແມ່ເພິ່ນກໍໄດ້ ເວລາເດີນທາງໄປມັນກໍຄ່ອນຂ້າງທີ່ຈະເມື່ອຍເນາະ. ເຮົາກໍໄດ້ແຕ່ໃຫ້ກຳລັງໃຈ ຍັງບໍ່ຊື່ນບໍ່ບານປານໃດ ທັງຕູ້ແມ່ເພິ່ນ ພີ່ນ້ອງເອີຍ. ບ່າວຕຽງກໍຈັກຊິຢູ່ໄດ້ຈັກມື້ເນາະ ຖ້າວ່າຕູ້ແມ່ເພິ່ນເມື່ອຍ ລາວກໍຊິກັບອີກ ພີ່ນ້ອງ ໄປເບິ່ງໄປແຍງນຳກັນຫັ້ນແຫຼະ. ກໍຢາກໄປຖ່າຍຄລິບແດ່ ຢາກໄປຊ່ວຍເຫຼືອພີ່ຊ່ວຍເຫຼືອນ້ອງແດ່. ແຕ່ວ່າມັນກໍຍາກຫຼາຍສິ່ງຫຼາຍຢ່າງ ພີ່ນ້ອງເອີຍເນາະ. ກໍເອົາ ວ່າກັນໄປ ເປັນຊ່ວງມັນ ຊີວິດ ພີ່ນ້ອງເອີຍ. ຄືເພິ່ນເວົ້າແຫຼະ ມີຂຶ້ນມີລົງ. ຊ່ວງມໍລະສຸມກໍມໍລະສຸມ ຈັກອີ່ຫຍັງອີ່ຫຍັງມາລຸມມາຕຸ້ມ ມາຫຸ້ມມາຫໍ່ ພີ່ນ້ອງເອີຍເນາະ. ກໍສູ້ໄປແຫຼະ ໃຫ້ມັນຜ່ານພົ້ນໄປ. ບ່າວຕຽງກໍເຊື່ອວ່າມັນຊິບໍ່ໜັກໜາໄປຕະຫຼອດຊີວິດດອກ ຄົນເຮົາ ມັນກໍຕ້ອງມີມື້ເລວຮ້າຍ ມື້ດີ ເປັນປະປົນກັນໄປເນາະ. ແຕ່ຈັ່ງໃດກໍຊິສູ້ສຸດໃຈຄືເກົ່າ ພີ່ນ້ອງເອີຍ ເພື່ອໃຫ້ແມ່ເຮົາໄດ້ສຸຂະພາບແຂງແຮງ ຢູ່ນຳເຮົາຕະຫຼອດໄປເນາະ. ບ່າວຕຽງກໍພາວະນາໃຫ້ແມ່ໄດ້ຢູ່ນຳເຮົາໄປຈົນແກ່ຈົນເຖົ້າ ເພາະວ່າເພິ່ນຕອນນີ້ກໍ 50 ປາຍປີ ຍັງບໍ່ຮອດ 60 ຊ້ຳ. ກໍເຮັດສຸດຄວາມສາມາດ ພີ່ນ້ອງເອີຍເນາະ. ມີແມ່ຜູ້ດຽວ ລົດລາງ ເສື້ອຜ້າ ເຂົ້າຂອງ ມັນເພພັງແລ້ວ ເຮົາຊື້ໃໝ່ໄດ້ ແຕ່ວ່າແມ່ເຮົາຊື້ໃໝ່ບໍ່ໄດ້. ເຮົາກໍເຮັດທຸກວິທີທາງ ໃຫ້ແມ່ຢູ່ນຳເຮົາໄດ້ດົນທີ່ສຸດ ພີ່ນ້ອງເອີຍເນາະ. ເຮັດສຸດຄວາມສາມາດພຸ້ນແຫຼະ. ເວົ້າມາກໍເມື່ອຍ. ຫຼາຍປີແລ້ວລາວເປັນ ພີ່ນ້ອງເອີຍເນາະ ເປັນໂລກໄຕ ຈົນຮັກສາຍາກທີ່ສຸດ. 2 ປີກ່ອນນັ້ນ ບ່າວຕຽງພາລາວໄປກວດ ກໍຍັງເຫຼືອຢູ່ 20 ກວ່າເປີເຊັນ ແລ້ວກໍຄ່ອຍຫຼຸດລົງມາ ຫຼຸດລົງມາ ຈົນເຫຼືອ 7 ເປີເຊັນ 8 ເປີເຊັນ 4-5 ເປີເຊັນ 2-3 ເປີເຊັນ ຫຼຸດລົງມາເລື້ອຍໆ ຈົນເຫຼືອເປີເຊັນດຽວ ມັນກໍເລີຍທຳງານບໍ່ໄຫວແລ້ວ ກໍເລີຍຕ້ອງຟອກ ທາງດຽວສຸດທ້າຍ ທາງສຸດທ້າຍ ທີ່ຊິຢື້ໃຫ້ໄດ້ຢູ່ນຳເຮົາໄດ້ດົນທີ່ສຸດ ກໍຄືຟອກຢ່າງດຽວ ບໍ່ມີທາງອື່ນແລ້ວ. ບ່າວຕຽງກໍເຮັດໄປຕາມແພດຕາມໝໍເພິ່ນບອກ ໝໍເພິ່ນວ່າແນວໃດກໍເຮັດໄປ ຈະໃຫ້ລາວຢູ່ນຳເຮົາໄດ້ດົນທີ່ສຸດ ພີ່ນ້ອງເນາະ. ແຕ່ກີ້ລາວກໍປະຕິເສດການຟອກຫັ້ນແຫຼະ ມັນກໍບໍ່ມີໃຜຢາກປາດຖະໜາທີ່ຢາກຟອກ ມັນເຈັບ ມັນທໍລະມານ. ແຕ່ວ່າມັນກໍປະຕິເສດບໍ່ໄດ້ ມັນມາຊ່ວງສຸດທ້າຍແລ້ວ ພີ່ນ້ອງເອີຍເນາະ. ເອົາ ກໍວ່າກັນໄປ ສູ້ໆໄປນຳກັນ. ຈັ່ງໃດກໍຂໍຂອບບຸນຂອບຄຸນ ຂອບມຸກຂອບໃຈຫຼາຍໆ ຜູ້ໃຫຍ່ໃຈບຸນເບິດສູ່ຄູ່ສູ່ຄົນເດີ ທີ່ຊ່ອຍທັງແມ່ບ່າວຕຽງ ແລ້ວກໍທັງຄອບຄົວເນາະ ທັງເອື້ອຍຮັກແມ່ຮັກ ເອື້ອຍປານີ ແມ່ວຽງຄຳ ແລ້ວກໍແມ່ໃຈເນາະ ແມ່ມົນ ແລ້ວກໍອີກຜູ້ໃຫຍ່ຫຼາຍໆຄົນ ພະອາຈານແດ່ ເອື້ອຍເຢັນແດ່ ແລ້ວກະທັງແມ່ພຸດທະວັນ ພໍ່ດາລາວອນ ພີ່ນ້ອງເອີຍ ແລ້ວກະອີກຫຼາຍໆຄົນທີ່ບໍ່ໄດ້ອອກຊື່ອອກສຽງ ກໍຂອບບຸນຂອບຄຸນ ມຸກຂອບໃຈຫຼາຍໆເດີເນາະ. ຂໍໃຫ້ພໍ່ກັບແມ່ຢູ່ດີມີແຮງ ສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານເນາະ ໃຫ້ອາຍຸໝັ້ນຂວັນຍືນ ທີ່ຊ່ອຍແມ່ບ່າວຕຽງ ຕໍ່ອາຍຸໃຫ້ແມ່ບ່າວຕຽງ ເນາະ. ສາທຸ ໃຫ້ພໍ່ກັບແມ່ ແລະ ເອື້ອຍ ຜູ້ໃຫຍ່ໃຈບຸນເບິດສູ່ຜູ້ສູ່ຄົນ ສຸຂະພາບແຂງແຮງ ຈະເລີນ ຈະເລີນຮຸ່ງເຮືອງເດີ ເບິດສູ່ຜູ້ສູ່ຄົນ ສາທຸ. ມົກຂອບໃຈຫຼາຍໆ. ທາງບ່າວຕຽງເອງກະຊິຢູ່ລາວໃຕ້ອີກຈັກ ບໍ່ຮູ້ວ່າສີ່ຫ້າມື້ນີ້ແຫຼະ ຟັງເບິ່ງພີ່ນ້ອງເອີຍ ວ່າຖ້າແມ່ໂອເຄແດ່ ບ່າວຕຽງກະຊິຢູ່ປະມານຈັກນີ້ແຫຼະ ແລ້ວກະເມືອປ່ຽນບ່າວລີ ປ່ຽນກັນໄປ ໃຫ້ບ່າວລີໄປວຽກໄປງານ ບ່າວຕຽງກະຊິພາແມ່ໄປຟອກໄຕ ກະປ່ຽນກັນ ເພາະວ່າຕ່າງຄົນຕ່າງມີວຽກມີງານເນາະ ງານເຮົາກໍຄືຕ້ອງຊ່ວຍເຫຼືອພີ່ຊ່ວຍເຫຼືອນ້ອງ ແລ້ວກໍຖ່າຍຄລິບ. ຖ້າເຮົາບໍ່ໄດ້ຖ່າຍຄລິບ ເຮົາບໍ່ໄດ້ອອກແຕ່ບ້ານ ເຮົາບໍ່ໄດ້ໄປຖ່າຍຄລິບຖ່າຍທຳ ກໍບໍ່ມີເງິນ ພີ່ນ້ອງເອີຍ. ເງິນກໍມາຈາກໂຄສະນາຈາກຢູທູບເນາະ. ເຮົາກໍນັ້ນແຫຼະ ມີທາງດຽວທີ່ຊ່ວຍໄດ້ ກໍວ່າກັນໄປ ພີ່ນ້ອງເອີຍ. ຈັ່ງໃດກໍຂອບມົກຂອບໃຈ ຂອບບຸນຂອບຄຸນຫຼາຍ ເອັຟຊີເບິດສູ່ຜູ້ສູ່ຄົນທີ່ເບິ່ງໂຄສະນາໃຫ້ເນາະ. ທາງບ່າວຕຽງລົງມາລາວໃຕ້ກໍປູກກາເຟ ເລັ່ງປູກກາເຟໃຫ້ມັນແລ້ວ ແລ້ວກໍຟ້າວຢາກເມືອເນາະ. ຊິຖ້າເບິ່ງທາງບ່າວຕູນກັບນ້ອງບອງ ວ່າຊິແຕ່ງດອງມື້ໃດ. ຖ້າວ່າຢູ່ທັນກໍຢູ່ເລີຍ ຖ້າວ່າມັນບໍ່ທັນກະກັບກ່ອນ ບໍ່ກໍເປັນຫ່ວງແມ່ ພີ່ນ້ອງເອີຍເນາະ. ກໍປ່ອຍໃຫ້ນ້ອງເມກເບິ່ງນຳເພິ່ນແຫຼະ ວຽກງານ ຊ່ອຍວຽກຊ່ອຍງານ ອີ່ຫຍັງກໍໄດ້ ພີ່ນ້ອງເອີຍ. ແລ້ວກໍຢາກເຮັດອັນເຮືອນ ສ້ອມແປງເຮືອນໃຫ້ສາວໜູ ໃຫ້ພໍໄດ້ຢູ່ຫັ້ນແຫຼະ. ແຕ່ວ່າຕອນນີ້ງົບມີຢູ່ 7 ລ້ານ 7 ລ້ານນີ້ກໍປະມານໝື່ນກວ່າບາດ ໝື່ນນິດໆ ແຕ່ມັນເຮັດຫຍັງບໍ່ໄດ້ເດ້ ພີ່ນ້ອງເອີຍ. ມັນຕ້ອງລະດັບກວ່າ 20,000 ປາຍ ຈຶ່ງສ້ອມແຊມເຮືອນໄດ້. ມັນກໍຂາດອີກຫຼາຍເຕີບຢູ່ໃນ ນະຕອນນີ້. ເຮົາກໍຈັກຊິເຮັດຈັ່ງໃດ ພີ່ນ້ອງເອີຍ. ກໍມີແຕ່ຟັງເບິ່ງ ຖ້າມີຜູ້ໃຫຍ່ຊ່ອຍເພິ່ນຕື່ມອີກ ເຮົາກໍຊິແປງເຮືອນເພິ່ນ ພໍໄດ້ໄປຢູ່ ເພາະເພິ່ນຢາກໄດ້ເຮືອນ ເຮືອນນີ້ກໍແປງພໍໄດ້ຢູ່ກໍໂອເຄ ແລ້ວກໍຫ້ອງນ້ຳ ນ້ຳບາດານ ແລ້ວກໍໄຟຟ້າ. ແຕ່ຕອນນີ້ກໍໄດ້ສອງຢ່າງແລ້ວ ຫ້ອງນ້ຳກັບນ້ຳບາດານ ໄຟຟ້າກັບເຮືອນນີ້ຍັງບໍ່ໄດ້ ພີ່ນ້ອງ ກໍຊ່ອຍກັນໄປຫັ້ນແຫຼະເນາະ. ກໍຊ່ອຍເຫຼືອເກື້ອກູນກັນໄປ ເທົ່າທີ່ກຳລັງເຮົາຊ່ອຍໄຫວ ພີ່ນ້ອງເອີຍ. ກໍໄດ້ກະເນາະ ຕິດຕາມຕອນຕໍ່ໄປວ່າເຮົາຊິຊ່ອຍເພິ່ນໄດ້ສ່ຳໃດ ກໍຕາມກຳລັງຜູ້ໃຫຍ່ຄືກັນ. ເພາະວ່າເຮົາລຳພັງຕົວເຮົາເອງກໍບໍ່ໄຫວ ຄືພີ່ນ້ອງຮູ້ແຫຼະ. ຊິຊ່ອຍເລື່ອງໃຫຍ່ໆ ມັນກໍບໍ່ມີເງິນມີຄຳເນາະ. ເຮົາກໍຕ້ອງຊ່ອຍກັນໄປ ຜູ້ລະເລັກຜູ້ລະນ້ອຍ ພີ່ນ້ອງເອີຍ ພໍໄດ້ບັນເທົາທຸກກັນໄປນະ ພີ່ນ້ອງເນາະ. ມາລາວໃຕ້ຮອບນີ້ກໍຮ້ອນ ຮ້ອນ ຝົນບໍ່ໄດ້ຕົກບໍ່ໄດ້ລິນເລີຍເດ້ ພີ່ນ້ອງເອີຍ. ມາຮອບກ່ອນຍັງບໍ່ຕົກ ກໍຕົກໜ້ອຍໜຶ່ງ ຢູ່ບ້ານສາວໜູຫັ້ນ ຕຸ່ມຕ່ຳໆ ມາ ຄິດວ່າຊິແຮງ ແລ້ວກໍມິດຈ້ອຍ ບໍ່ມາອີກເລີຍ ພີ່ນ້ອງເອີຍ. ໄປ ມີແຕ່ໄປຫາຫຼັບຫານອນພັກຜ່ອນ ມື້ອື່ນກໍລຸຍວຽກລຸຍງານຕໍ່ ພີ່ນ້ອງເອີຍ. ຈັ່ງໃດກໍຂໍຂອບມຸກຂອບໃຈ ຂອບບຸນຂອບຄຸນຫຼາຍໆ ເອັຟຊີເບິດສູ່ຜູ້ສູ່ຄົນທີ່ຕິດຕາມ ແລະກໍຮັກແພງ ໃຫ້ກຳລັງໃຈໂດຍຕະຫຼອດມາ. ບໍ່ຈັກຊິວ່າ ບໍ່ຕຽງກໍມັນເວົ້າຫຍັງບໍ່ອອກ ພີ່ນ້ອງເອີຍເນາະ. ບາງເທື່ອບາງຄັ້ງບາງຄາວມັນກະ ມັນມຶນຕຶບໄປເບິດ ແລ້ວມັນເວົ້າຫຍັງບໍ່ອອກຫັ້ນນະ ກໍເລີຍແບບຄືຄົນຜີບ້ານີ້. ເວົ້າຂໍໂທດນຳພີ່ນ້ອງເອີຍ ແບບເຊີໆ ແບບຈັກເຮົາຊິເຮັດແນວໃດກັບຊີວິດນີ້ນະ. ບາງເທື່ອມັນກໍເມື່ອຍ ມັນຄິດຫຼາຍຢ່າງຫຼາຍແນວ ມັນກໍຕັນໄປເບິດເລີຍບາງເທື່ອ. ກໍຕ້ອງຂໍໂທດຂໍອະໄພນຳພີ່ນ້ອງເອີຍ ຖ້າເວົ້າຜິດພາດ ບາງເທື່ອເວົ້າວົກໄປວົນມາ ກັບໄປກັບມານະ ກໍຈັກບໍ່ເຂົ້າໃຈກັບເຈົ້າຂອງຄືກັນ ມັນເປັນຫຍັງເນາະ. ເອົາ ໄປນອນກ່ອນ ຢູ່ດີມີແຮງ. ສະບາຍດີເດີພີ່ນ້ອງເດີ.